ງວຽງຈັນຄຸມເຂັ້ມ ຫ້າມຂຸດຄົ້ນແຮ່ຄຳຕົກກ້ອນ ຕາມຄຳສັ່ງຂອງນາຍົກລັດຖະມົນຕີ. ຕາມຄຳສັ່ງຂອງລັດຖະບານ ສປປ ລາວ ໃນການອອກແຈ້ງການໃຫ້ຢຸດຂຸດຄົ້ນແຮ່ຕົກກ້ອນຕ່າງໆ ເພື່ອຄວບຄຸມ ແລະ ແກ້ໄຂບັນຫາສະພາບແວດລ້ອມທົ່ວປະເທດຢ່າງເປັນຮູບປະທຳ, ລ່າສຸດແຂວງວຽງຈັນໄດ້ຈັດກອງປະຊຸມສຳຄັນ ເພື່ອເຜີຍແຜ່ ແລະ ນຳຄຳສັ່ງໄປປະຕິບັດໃຫ້ເກີດຜົນຢ່າງຈິງຈັງ. ໃນວັນທີ 9 ພຶດສະພາ 2025 ທີ່ຜ່ານມານີ້, ຫ້ອງວ່າການແຂວງວຽງຈັນໄດ້ຈັດກອງປະຊຸມເຜີຍແຜ່ຄຳສັ່ງຂອງທ່ານນາຍົກລັດຖະມົນຕີ ສະບັບເລກທີ 06/ນຍ ລົງວັນທີ 7 ມີນາ 2025 ວ່າດ້ວຍການຕິດຕາມ, ກວດສອບ ແລະ ແກ້ໄຂບັນຫາແຮ່ຄຳຕົກຄ້ອນ, ຫີນ ແລະ ຊາຍ ຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ, ໂດຍມີທ່ານ ພູວົງ ບຸນສູ່ ຮອງເຈົ້າແຂວງວຽງຈັນ ເປັນປະທານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ນອກຈາກນີ້ຍັງໄດ້ຂະຫຍາຍຜົນຄຳສັ່ງນາຍົກລັດຖະມົນຕີ ສະບັບເລກທີ 47/ນຍ ລົງວັນທີ 25 ເມສາ 2025 ວ່າດ້ວຍການຈັດຕັ້ງຄະນະສະເພາະກິດເພື່ອເຮັດໜ້າທີ່ໃນການກວດສອບ ແລະ ສະກັດກັ້ນບັນຫາຕ່າງໆ ທີ່ສົ່ງຜົນກະທົບຕໍ່ເສດຖະກິດ ແລະ ສັງຄົມໃນແຕ່ລະພື້ນທີ່ຢ່າງໃກ້ຊິດ. ທ່ານຮອງເຈົ້າແຂວງໄດ້ໃຫ້ຮູ້ວ່າ ການຈັດກອງປະຊຸມຄັ້ງນີ້ເປັນສ່ວນໜຶ່ງຂອງການນຳແນວທາງຈາກຄະນະພັກແຂວງ ແລະ ທ່ານເຈົ້າແຂວງມາປະຕິບັດໃຫ້ເກີດຜົນຈິງ, ພ້ອມກັບກະຕຸ້ນໃຫ້ທຸກພາກສ່ວນເຫັນຄວາມສຳຄັນຂອງຄຳສັ່ງດັ່ງກ່າວ ແລະ ຮ່ວມກັນຊຸກຍູ້ໃຫ້ການດຳເນີນງານເປັນໄປຢ່າງມີເອກະພາບ ແລະ ທ່ານຍັງໄດ້ເນັ້ນຢ້ຳເຖິງການເອົາໃຈໃສ່ເຜີຍແຜ່ຄຳສັ່ງດັ່ງກ່າວໃຫ້ທົ່ວເຖິງ, ເນື່ອງຈາກມີສະພາບການລະເມີດບັນດາຂໍ້ຕ່າງໆ, ບັນຫາບໍ່ໄດ້ຮັບການແກ້ໄຂ ແລະ ຢູ່ບາງບ່ອນຍັງເພີ່ມທະວີຄວາມຮ້າຍແຮງ, ເຊິ່ງໄດ້ສົ່ງຜົນກະທົບຕໍ່ຜົນປະໂຫຍດໂດຍລວມຂອງປະເທດຊາດ, ປະຊາຊົນ, ສັງຄົມ ແລະ ສິ່ງແວດລ້ອມ. ການປະຊຸມຄັ້ງນີ້ຖືເປັນກ້າວສຳຄັນຂອງແຂວງວຽງຈັນ ໃນການຕອບສະໜອງນະໂຍບາຍຂອງລັດຖະບານຢ່າງຈິງຈັງ, ເຊິ່ງສະທ້ອນເຖິງຄວາມຕັ້ງໃຈໃນການປົກປ້ອງສິ່ງແວດລ້ອມ ເພື່ອຜົນປະໂຫຍດໂດຍລວມຂອງປະເທດ. ທຸກທ່ານຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.